ເຊື່ອໃນພະອົງທ່ານ. ສັນເສີນພະເຈົ້າ, ຍິນດີຕ້ອນຮັບພີ່ນ້ອງທຸກຄົນເນາະ ທີ່ໄດ້ເຂົ້າມາຖວາຍກຽດແດ່ພະເຈົ້າ, ເຂົ້າເຝົ້າພະເຈົ້າເນາະ. ທາງສິດພິບານໃຫຍ່ເນາະ ເພິ່ນກໍໄດ້ໃຫ້ຂ້າພະເຈົ້າເນາະ ໃນການທີ່ຈະມານຳພະຄຳຂອງພະເຈົ້າມາ ເນື່ອງຈາກເພິ່ນກໍບໍ່ຢູ່ເນາະ. ດັ່ງນັ້ນຂ້າພະເຈົ້າກໍມາແທນເພິ່ນເນາະ. ຢາກຈະນຳພະຄຳຂອງພະເຈົ້າເນາະ ຊຶ່ງຢູ່ໃນພະຄຳດານີເອນເນາະ ບົດທີ 6 ຈະຂໍອ່ານຂໍ້ທີ 19 ເຖິງຂໍ້ທີ 22 ເນາະ. ພະຄຳດານີເອນ ບົດທີ 6 ເນາະ ຂໍ້ທີ 19 ເຖິງຂໍ້ 22 ເນາະ ໄດ້ກ່າວຢ່າງນີ້ ບອກວ່າ ກະສັດຕື່ນແຕ່ເດິກໆ ແລະ ຟ້າວໄປທີ່ຖ້ຳສິງ. ເມື່ອເພິ່ນໄປເຖິງທີ່ນັ້ນແລ້ວ, ເພິ່ນຈຶ່ງເອີ້ນຫາດານີເອນດ້ວຍຄວາມກະວົນກະວາຍໃຈວ່າ, ດານີເອນຜູ້ຮັບໃຊ້ຂອງພະເຈົ້າອົງຊົງພະຊົນຢູ່, ພະເຈົ້າອົງທີ່ເຈົ້າຮັບໃຊ້ດ້ວຍຄວາມຢຳເກງ, ດ້ວຍຄວາມຈົງຮັກພັກດີນັ້ນ, ສາມາດຊ່ວຍເຈົ້າໃຫ້ພົ້ນຈາກສິງໄດ້ບໍ? ດານີເອນຕອບວ່າ, ຂໍໃຫ້ພະລາຊາຈົ່ງໝັ້ນຍືນຕະຫຼອດໄປເຖີດ. ພະເຈົ້າໄດ້ໃຊ້ເທວະດາຂອງພະອົງມາອັດປາກສິງໄວ້ ເພື່ອບໍ່ໃຫ້ມັນທຳຮ້າຍຂ້ານ້ອຍ. ຂ້ານ້ອຍ, ຂ້າແດ່ພະລາຊາ, ຂ້າແດ່ພະລາຊາ, ພະເຈົ້າໄດ້ເຮັດດັ່ງນີ້ຍ້ອນພະອົງຮູ້ວ່າຂ້ານ້ອຍບໍ່ມີຄວາມຜິດຫຍັງ ແລະ ຂ້ານ້ອຍກໍບໍ່ໄດ້ເຮັດຜິດຫຍັງຕໍ່ທ່ານ. ດຽວເຮົາຈະອະທິຖານນຳກັນເນາະ. ຂ້າແດ່ພະເຈົ້າ, ພວກລູກສັນລະເສີນພະອົງ, ນະມັດສະການພະອົງ. ພະເຈົ້າ, ພວກລູກໄດ້ເຂົ້າເຝົ້າພະເຈົ້າ ແລະ ມີໂອກາດໄດ້ຟັງຖ້ອຍຄຳຂອງພະອົງ. ຂ້າແດ່ພະເຈົ້າ, ຂໍພະວິນຍານບໍລິສຸດຂອງພະເຈົ້າໄດ້ຊົງນຳພາຂ້ານ້ອຍໃນການກ່າວຖ້ອຍຄຳຂອງພະອົງ. ຂໍພະວິນຍານບໍລິສຸດຂອງພະອົງໄດ້ຊົງເປີດເຜີຍຖ້ອຍຄຳແຫ່ງຄວາມຈິງຂອງພະອົງ ໃຫ້ພວກຂ້ານ້ອຍໄດ້ຮູ້ ແລະ ໄດ້ເຂົ້າໃຈ ແລະ ກະນຳມາໃຊ້ໃນຊີວິດຂອງພວກລູກ. ດັ່ງນັ້ນ ພວກລູກຈຶ່ງຂໍມອບເວລານີ້ໃຫ້ພະອົງທີ່ຈະຊົງນຳດ້ວຍ ແລະ ສັ່ງຜູກມັດອຳນາດມານຊາຕານວິນຍານຊົ່ວ, ບໍ່ໃຫ້ມີສິ່ງໃດຂັດຂວາງ, ບໍ່ໃຫ້ມີສິ່ງໃດ, ບໍ່ໃຫ້ມີມານຮ້າຍມາຍາດເອົາຖ້ອຍຄຳຂອງພະອົງຈາກໃຈຂອງພວກລູກ. ດັ່ງນັ້ນຈຶ່ງມອບເວລານີ້ໃຫ້ພະອົງທີ່ຈະຊົງນຳດ້ວຍ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ ໃນຊີວິດເນາະ, ໃນຊີວິດຈິງ, ໃນຄວາມເຊື່ອຂອງພວກເຮົາເນາະ, ມີຫຼາຍຄັ້ງທີ່ວ່າພວກເຮົາເປັນຄຣິສຕຽນ, ເປັນຜູ້ທີ່ເຊື່ອໃນພະເຈົ້າ, ທັງໆທີ່ພະເຈົ້າຂອງພວກເຮົານັ້ນເປັນພະເຈົ້າຜູ້ທີ່ສົມຄວນໄດ້ຮັບກຽດ, ຮັບການຍ້ອງຍໍ ແລະ ສັນລະເສີນເນາະ, ແຕ່ວ່າກໍເປັນສິ່ງທີ່ບາງຄັ້ງນີ້ເຮົາເປັນລູກພະເຈົ້າ, ແຕ່ວ່າເຮົາກໍບໍ່ກ້າບອກຄວາມຈິງເນາະ, ບໍ່ກ້າເວົ້າວ່າພະເຈົ້າ, ເຮົາເປັນຜູ້ທີ່ເຊື່ອ, ບໍ່ກ້າເວົ້າວ່າເຮົາເປັນລູກພະເຈົ້າ, ບໍ່ກ້າເນາະ. ບາງເທື່ອເຮົາຮູ້ສຶກວ່າ ເອະ ການທີ່ວ່າບອກວ່າເຮົາເຊື່ອພະເຈົ້ານີ້ ຄືວ່າເປັນສິ່ງທີ່ໜ້າອາຍ. ແທ້ທີ່ຈິງແລ້ວເນາະ, ການທີ່ບອກວ່າເຮົາເຊື່ອໃນພະເຈົ້າ ເປັນສິ່ງທີ່ສຳຄັນເນາະ, ແລ້ວກໍພະເຈົ້າເປັນສິ່ງທີ່ ເປັນພະເຈົ້າຜູ້ຍິ່ງໃຫຍ່ຊົງພະຊົນຢູ່ ແລະ ໜ້າພາກພູມໃຈນະ ພີ່ນ້ອງເນາະ. ແຕ່ວ່າໃນຊີວິດຈິງຂອງພວກເຮົາຫຼາຍຄັ້ງນີ້ ພວກເຮົານີ້ນະ ບອກເລື່ອງຂອງພະເຈົ້າ, ເຮົາສຳຜັດບໍ່ກ້າໃນການທີ່ຈະບອກ, ແຕ່ວ່າເລື່ອງສ່ວນຕົວບາງຄັ້ງ ສິ່ງທີ່ບໍ່ດີ ເຮົາສຳຜັດກ້າເນາະ, ກ້າເຮັດ, ກ້າເວົ້າ, ກ້າບອກນະ. ອັນນີ້ຄືຊີວິດໃນຄວາມເປັນຈິງເນາະ, ກົງກັນຂ້າມເນາະ. ເຮົາບໍ່ກ້າໃນການທີ່ຈະອວດເຖິງພະເຈົ້າຂອງເຮົາ, ແຕ່ບາງເທື່ອເຮົາອວດໃນສິ່ງເລັກໆນ້ອຍໆຂອງເຮົາທີ່ມີເນາະ. ຢ່າງເຊັ່ນ ບາງຄັ້ງບາງຄົນນະ, ອັນນີ້ຕ້ອງຂໍ ຖ້າວ່າ ອັນນີ້ເປັນສິ່ງທີ່ໃຫ້ຂໍ້ຄິດເນາະ ວ່າເປັນຫຍັງເນາະ ບາງຄັ້ງນີ້ເຮົາຈຶ່ງໜ້າອາຍກັບສິ່ງທີ່ສົມຄວນໄດ້ຮັບກຽດ, ແຕ່ວ່າບາງຄັ້ງນີ້ເຮົາສຳຜັດແບບບໍ່ໜ້າອາຍໃນສິ່ງທີ່ເປັນສິ່ງທີ່ບໍ່ສົມຄວນນະ, ເຮົາສຳຜັດບໍ່ຮູ້ຈັກອາຍເນາະ. ອັນນີ້ເປັນຊີວິດທີ່ວ່າຂອງພວກເຮົານະ. ຄວາມຈິງແລ້ວເນາະ ສິ່ງທີ່ສຳຄັນນັ້ນກໍຄືເຮົາເປັນຜູ້ທີ່ເຊື່ອເນາະ ແລະ ພະເຈົ້າຂອງເຮົາເປັນພະເຈົ້າຜູ້ຍິ່ງໃຫຍ່ ເປັນຜູ້ທີ່ເຮົາໜ້າຈະພາກພູມໃຈ ເປັນຜູ້ທີ່ເຮົາໄປທີ່ໃດ ເຮົາກໍຈະສຳແດງໃຫ້ ຫຼືວ່າເຮັດໃຫ້ຄົນອື່ນຮູ້ວ່າເຮົາເປັນລູກພະເຈົ້າ ເປັນຄຣິສຕຽນເນາະ. ບໍ່ແມ່ນວ່າເຮົາອວດໃດເນາະ ແຕ່ວ່າເຮົາກ້າໃນການທີ່ຈະບອກຄວາມຈິງ ຄວາມຍິ່ງໃຫຍ່ຂອງພະເຈົ້າ. ນີ້ເປັນສິ່ງທີ່ສຳຄັນເນາະ. ແລ້ວກໍຖ້າວ່າເຮົາບໍ່ກ້າໃນການທີ່ຈະບອກໃນຊີວິດຂອງເຮົາວ່າເຮົາເປັນຄຣິສຕຽນ ຫຼືວ່າບອກວ່າພະເຈົ້າເປັນແນວໃດ ພະເຈົ້າຍິ່ງໃຫຍ່ ພະເຈົ້າປົກຄອງຫຍັງ ອັນນີ້ເປັນສິ່ງທີ່ສຳຄັນທີ່ເຮົາຄວນທີ່ຈະບອກ ຄວນທີ່ຈະເວົ້າ ແຕ່ບາງຄັ້ງເຮົາລະເລີຍເນາະ. ອັນນີ້ເປັນຊີວິດຂອງພວກເຮົາ ຊຶ່ງເປັນສິ່ງທີ່ເຮົາບໍ່ຄວນທີ່ວ່າ ບາງເທື່ອເຮົາອວດຕົວເອງ ອວດສິ່ງຂອງ ຊັບສິນ ແບບຊັບສິນບາງຢ່າງເລັກໆນ້ອຍໆ ເຮົາກໍຢາກອວດຄົນອື່ນ ແຕ່ວ່າອວດພະເຈົ້າ ເຮົາສຳພັດບໍ່ກ້າໃນການທີ່ຈະອວດເນາະ. ອັນນີ້ເປັນສິ່ງທີ່ເຮົາຄວນທີ່ຈະພາກພູມໃຈ ແລ້ວກໍອວດໃນພະເຈົ້າຂອງເຮົາຫຼາຍກວ່າເນາະ. ຈາກພະຄຳຂອງພະເຈົ້າເນາະ ໃນພະຄຳພີຕອນນີ້ເນາະ ຊຶ່ງຂ້າພະເຈົ້າກໍປະທັບໃຈໃນຊີວິດຂອງດານີເອນເນາະ. ຊີວິດຂອງດານີເອນນີ້ ລາວເປັນຜູ້ທີ່ເຊື່ອໃນພະເຈົ້າເນາະ ແລະ ລາວເປັນຜູ້ຮັບໃຊ້ທີ່ວ່າເຮັດວຽກບ້ານການເມືອງດ້ວຍເນາະ ແລ້ວກໍຮັບໃຊ້ປະເທດຊາດ ແຕ່ວ່າລາວກໍເປັນຄົນທີ່ແບບຕັ້ງໝັ້ນຢູ່ໃນຄວາມເຊື່ອ ມີຄວາມເຊື່ອທີ່ດີຫຼາຍເນາະ ແລະ ນຳໄປສູ່ຄວາມປະພຶດການກະທຳຂອງລາວເນາະ ເປັນພະພອນຢ່າງມາກມາຍນະ ມີພະພອນຢ່າງມາກມາຍ ຊຶ່ງບໍ່ພຽງແຕ່ໃນສະໄໝຂອງດານີເອນເທົ່ານັ້ນ ໃນສະໄໝຂອງພວກເຮົານີ້ ພວກເຮົາກໍໄດ້ຮັບພະພອນຢ່າງມາກມາຍເນາະ ຈາກຊີວິດຂອງດານີເອນ ໃນຄວາມເຊື່ອຂອງດານີເອນນະ. ດັ່ງນັ້ນພະຄຳຂອງພະເຈົ້າທີ່ຈະນຳມາໃນທີ່ນີ້ ຊຶ່ງເວົ້າເຖິງເລື່ອງຄວາມເຊື່ອທີ່ນຳໄປສູ່ຊີວິດນະ ເວົ້າເຖິງຄວາມເຊື່ອທີ່ນຳໄປສູ່ຊີວິດເນາະ. ດານີເອນເປັນຜູ້ທີ່ເຊື່ອ ແລະ ໄວ້ວາງໃຈໃນພະເຈົ້າເນາະ ມີຄວາມຢຳເກງພະເຈົ້າເນາະ. ເຖິງແມ້ວ່າເຮົາກໍຮູ້ວ່າດານີເອນແມ່ນ ຖ້າຈະເວົ້າມາກໍຄືພວກເຮົາໄດ້ອ່ານໄປແລ້ວວ່າ ດານີເອນເປັນຊະເລີຍ ພຽງແຕ່ເປັນຊະເລີຍຄົນໜຶ່ງທີ່ມາຈາກຢູດາເທົ່ານັ້ນເນາະ ແຕ່ວ່າລາວກໍຍັງສັດຊື່ໃນຄວາມເຊື່ອຂອງລາວເນາະ ແລ້ວກໍດຳເນີນຊີວິດໄວ້ວາງໃຈໃນພະເຈົ້າເນາະ ສັດຊື່ຈົງຮັກພັກດີກັບພະເຈົ້າຂອງລາວມາໂດຍຕະຫຼອດເນາະ. ເຖິງແມ່ນວ່າລາວຈະຕົກໄປເປັນຊະເລີຍ ໄປເຮັດວຽກ ໄປຮັບໃຊ້ຢູ່ບາບິໂລນເນາະ ແລ້ວກໍຕາມເນາະ ແຕ່ວ່າລາວກໍຍັງຍຶດໝັ້ນໃນຄວາມເຊື່ອ ດຳເນີນຊີວິດໃນຄວາມເຊື່ອເນາະ ໃຫ້ຄົນອື່ນໄດ້ເຫັນ ໄດ້ຮູ້ຈັກວ່າລາວເປັນຜູ້ທີ່ຢຳເກງພະເຈົ້າ ເປັນຜູ້ທີ່ຈົງຮັກພັກດີກັບພະເຈົ້າເນາະ. ອັນນີ້ແມ່ນຊີວິດຂອງລາວເນາະ ຊຶ່ງເປັນພະພອນ ແລ້ວກໍເປັນທີ່ປະທັບໃຈເນາະ ແລະ ເຊື່ອວ່າຈະເປັນທີ່ປະທັບໃຈຂອງພວກເຮົາທຸກໆຄົນໃນທີ່ນີ້ເຊັ່ນດຽວກັນເນາະ. ເພາະວ່າດານີເອນກໍໄດ້ດຳເນີນຊີວິດໂດຍສຳແດງໃຫ້ຄົນອື່ນໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າຢ່າງມາກມາຍເນາະ ແລະ ສົມຄວນທີ່ພວກເຮົາຈະໄດ້ສຶກສາ ແລະ ຮຽນຮູ້ຈາກປະສົບການໃນຄວາມເຊື່ອຂອງດານີເອນເນາະ ເພື່ອໃຫ້ເຮົາໄດ້ຮູ້ວ່າຄວາມເຊື່ອທີ່ແທ້ຈິງ ຜູ້ທີ່ໄວ້ວາງໃຈພະເຈົ້າທີ່ແທ້ຈິງນັ້ນເປັນແນວໃດເນາະ. ຊຶ່ງຈາກຄຳຂອງພະເຈົ້າໃນທີ່ນີ້ ໃນເລື່ອງຄວາມເຊື່ອທີ່ນຳໄປສູ່ຊີວິດຂອງດານີເອນໃນທີ່ນີ້ນະ ສິ່ງທີ່ເຮົາເຫັນຢູ່ໃນທີ່ນີ້ເນາະ ກໍຄືຈາກຄຳຂອງພະເຈົ້າໃນທີ່ນີ້ເນາະ ອັນທີໜຶ່ງທີ່ເຮົາເຫັນກໍຄືເຫັນເຖິງການທີ່ວ່າດານີເອນເປັນ ເມື່ອລາວເຊື່ອແລ້ວ ລາວກໍເປັນຄົນທີ່ສັດຊື່ທີ່ສຸດເນາະ ລາວເປັນຄົນທີ່ສັດຊື່ທີ່ສຸດເນາະ ເຖິງແມ່ນວ່າລາວພຽງແຕ່ວ່າເປັນຊະເລີຍໄປເຮັດວຽກ ແລ້ວກໍຮັບໃຊ້ເນາະ ແລະ ກະສັດກໍໃຫ້ເພິ່ນຮັບໃຊ້ປະເທດຊາດບ້ານເມືອງ ແຕ່ວ່າເພິ່ນກໍເຮັດດ້ວຍຄວາມສັດຊື່ເນາະ. ພະຄຳຂອງພະເຈົ້າໃນທີ່ນີ້ເນາະ ຊຶ່ງຫຼາຍຄົນກໍເຫັນເນາະ ແມ້ແຕ່ພວກຂ້າລາຊະການທັງຫຼາຍທີ່ວ່າເຮັດວຽກກັບດານີເອນ ກໍເຫັນວ່າດານີເອນນີ້ເປັນຄົນທີ່ສັດຊື່. ພະຄຳຂອງພະເຈົ້າໄດ້ບອກວ່າ 4 ນັ້ນເນາະ ບອກວ່າ ດານີເອນນີ້ລາວເປັນຄົນທີ່ເຊື່ອໃນພະເຈົ້າແລ້ວເນາະ ແລະ ເພິ່ນເພິ່ງພາພະເຈົ້າໃນທຸກສິ່ງນະ ເພິ່ນສັດຊື່ກັບພະເຈົ້າເນາະ. ໂດຍຄວາມສັດຊື່ຂອງດານີເອນ ຈຶ່ງເຮັດໃຫ້ດານີເອນນີ້ລາວເຮັດວຽກເນາະ ເຮັດໃຫ້ກະສັດພະເຈົ້າພິຈາລະນາລາວເນາະ ເລືອກລາວໃນການໄປເປັນຜູ້ທີ່ຈະບໍລິຫານໃນອານາຈັກຂອງກະສັດດ້ວຍເນາະ. ຈຶ່ງເຫັນວ່າໃນການຮັບໃຊ້ຂອງລາວນະ ໃນການເຮັດວຽກຂອງລາວເນາະ ເຫັນວ່າເນື່ອງຈາກລາວເປັນຄົນທີ່ສັດຊື່ທີ່ສຸດເນາະ ຈະເຫັນວ່າການເຮັດວຽກຂອງລາວ ໃນຂໍ້ທີ 1 ເຮົາເຫັນວ່າລາວເຮັດວຽກໄດ້ດີກວ່າຄົນອື່ນໆນະ. ລາວເຮັດວຽກໄດ້ດີຫຼາຍກວ່າລາຊະການຄົນອື່ນໆທົ່ວໄປເນາະ. ແລ້ວກໍກະສັດຈຶ່ງແຕ່ງຕັ້ງລາວເນາະ ໃຫ້ເປັນຜູ້ຮັບຜິດຊອບທົ່ວທັງຈັກກະພົບຂອງກະສັດດາຣິອຸສເລີຍເນາະ. ດັ່ງນັ້ນເຮົາຈຶ່ງແບບປະທັບໃຈໃນຊີວິດຂອງດານີເອນເນາະ ວ່າລາວເປັນຄົນທີ່ເຊື່ອພະເຈົ້າແລ້ວເນາະ ລາວກໍສັດຊື່ເນາະ ລາວກໍສັດຊື່ນະ. ການເຮັດວຽກຂອງລາວ ລາວບໍ່ໄດ້ພຽງແຕ່ວ່າເຮັດກັບປະເທດຊາດເທົ່ານັ້ນ ແຕ່ວ່າລາວຍັງສັດຊື່ກັບພະເຈົ້າຕະຫຼອດເນາະ ຕະຫຼອດ ແລະ ໂດຍທີ່ວ່າລາວສັດຊື່ກັບພະເຈົ້າ ລາວເຮັດວຽກດີເນາະ ລາວເຮັດວຽກໄດ້ດີຫຼາຍກວ່າຄົນອື່ນໆດ້ວຍເນາະ. ເພາະວ່າເນື່ອງຈາກວ່າລາວເປັນຜູ້ທີ່ສັດຊື່ກັບພະເຈົ້າເນາະ ແລະ ລາວຈະບໍ່ເຮັດໃນສິ່ງທີ່ວ່າເສື່ອມເສຍເນາະ ລາວບໍ່ເຮັດໃນສິ່ງທີ່ເສື່ອມເສຍເລີຍເນາະ. ຂໍ້ທີ 2 ຈຶ່ງບອກວ່າ ເຮັດໃນສິ່ງທີ່ຖືກຕ້ອງເທົ່ານັ້ນເນາະ. ດານີເອນລາວເຮັດແຕ່ສິ່ງທີ່ຖືກຕ້ອງເທົ່ານັ້ນ ພີ່ນ້ອງ ເນາະ ເນື່ອງຈາກວ່າລາວສັດຊື່ຕໍ່ພະເຈົ້າ ລາວກໍສັດຊື່ຕໍ່ກະສັດ ສັດຊື່ຕໍ່ວຽກງານຂອງທີ່ລາວເຮັດນັ້ນ ທີ່ລາວຮັບຜິດຊອບນັ້ນເນາະ ແລະ ລາວເຮັດໃຫ້ດີທີ່ສຸດເນາະ. ດັ່ງນັ້ນການເຮັດຂອງລາວກໍຄືເຮັດໄດ້ດີຫຼາຍກວ່າຄົນອື່ນເນາະ ແລະ ແມ້ແຕ່ວ່າຄົນອື່ນແບບອິດສາ ແລ້ວກໍຢາກຈະຈັບຜິດລາວ ກໍຊອກຫາຄວາມຜິດຂອງລາວ ກໍບໍ່ມີເລີຍເນາະ. ກໍຊອກຫາຈັບຜິດລາວ ບໍ່ມີຂໍ້ຜິດໃດໆເລີຍ ພີ່ນ້ອງເນາະ. ເມື່ອເຊົ້າຂ້າພະເຈົ້າກໍເວົ້າກັບພວກອາຈານວ່າ ໂອ້ ຊີວິດຂອງດານີເອນນີ້ແບບໜ້າປະທັບໃຈທີ່ສຸດເລີຍເນາະ. ແຕ່ວ່າຊີວິດຂອງເຮົາ ພີ່ນ້ອງ ພີ່ນ້ອງລອງຄິດເບິ່ງວ່າ ຖ້າມາຈັບຜິດໃນຊີວິດຂອງເຮົານີ້ນະ ພີ່ນ້ອງມີບໍ່? ຖ້າຊອກຫາຄວາມຜິດນີ້ມີບໍ່? ໂອ້ໂຫ ຢ້ານວ່າມີພຽບເລີຍນະ ບໍ່ແມ່ນມີໜ້ອຍດຽວ ແຕ່ມີພຽບເລີຍເນາະ. ອັນນີ້ເປັນສິ່ງທີ່ເຮົາເຫັນຈາກຊີວິດຂອງດານີເອນເນາະ. ພີ່ນ້ອງທີ່ຮັກ ໃນຖານະທີ່ວ່າເຮົາເປັນຄຣິສຕຽນ ເປັນລູກພະເຈົ້າ ເຮົາໜ້າຈະມີລັກສະນະ ມີຄວາມສັດຊື່ເໝືອນກັບທີ່ດານີເອນນະເນາະ. ຖ້າວ່າເຮົາເຊື່ອພະເຈົ້າທີ່ແທ້ຈິງ ເຮົາຕ້ອງເປັນຄົນທີ່ສັດຊື່ໄດ໋ເນາະ. ເຮົາຕ້ອງເປັນຄົນສັດຊື່ນີ້ ບໍ່ແມ່ນສັດຊື່ທຳມະດາ ສັດຊື່ທີ່ສຸດນະ ສັດຊື່ທີ່ສຸດ. ແລະ ຖ້າເຮົາຮັບຜິດຊອບວຽກງານໃດໆເນາະ ເຮົາຕ້ອງມີຄວາມຮັບຜິດຊອບ ສັດຊື່ວຽກງານຂອງເຮົາ ເຮັດໃຫ້ດີທີ່ສຸດເນາະ. ນັ້ນບໍ່ແມ່ນເພາະຫຍັງ ແຕ່ວ່າເພາະວ່າເຮົາເປັນລູກພະເຈົ້າ. ອາເມນ ພີ່ນ້ອງ. ເຮົາເຄີຍຄິດບໍ່ ເຮົາເປັນຄຣິສຕຽນ ເປັນລູກພະເຈົ້າ ສຳຄັນ ເຮົາຕ້ອງສັດຊື່ເນາະ ພີ່ນ້ອງ. ຫຼາຍຄັ້ງເຮົາເຮັດວຽກ ຄຣິສຕຽນຫຼາຍຄົນບໍ່ສັດຊື່ ພີ່ນ້ອງ. ອັນນີ້ຄືບັນຫາຂອງພວກເຮົາ. ຫຼາຍຄັ້ງພວກເຮົາມີບັນຫາຫຼວງຫຼາຍ. ເພາະຫຍັງ? ເພາະວ່າເຮົາບໍ່ສັດຊື່ເນາະ, ເຮົາບໍ່ໄດ້ເຮັດດີທີ່ສຸດເນາະ, ເຮົາບໍ່ໄດ້ລະມັດລະວັງທີ່ຈະບໍ່ເຮັດໃນສິ່ງທີ່ຜິດພາດ, ບໍ່ເຮັດໃນສິ່ງທີ່ເສື່ອມເສຍ. ພີ່ນ້ອງ, ໃນຖານະທີ່ເຮົາເປັນຄຣິສຕຽນ, ເປັນລູກພະເຈົ້າ, ເຮົາຕ້ອງລະມັດລະວັງໃນການກະທຳຂອງເຮົາເນາະ. ເຮົາເຮັດອັນໃດ, ຢ່າເຮັດໃຫ້ພະເຈົ້າເສຍກຽດ. ອາເມນບໍ່ພີ່ນ້ອງ? ເຮົາຕ້ອງເຮັດດີທີ່ສຸດ. ເພື່ອຫຍັງ? ເພື່ອຄົນອື່ນຈະຮູ້ວ່າ ໂອ້ ເຈົ້າແມ່ນຄຣິສຕຽນບໍ? ເຈົ້າແມ່ນລູກພະເຈົ້າບໍ? ຫັ້ນນະ. ໂອ້ ຄຣິສຕຽນດີຈັ່ງຊີ້ເນາະ. ໂອ້ ອັນນີ້ຄືພະເຈົ້າໄດ້ຮັບກຽດ. ແຕ່ຫຼາຍຄັ້ງຄຣິສຕຽນບາງຄົນເນາະ, ກໍບໍ່ແມ່ນທຸກຄົນ, ບາງຄົນກໍ ໄດ້ສັດຊື່ທີ່ສຸດ ພີ່ນ້ອງ, ພະເຈົ້າໄດ້ຮັບກຽດຢ່າງມາກມາຍແລ້ວນະ, ແລ້ວກໍເປັນແບບຢ່າງທີ່ດີເນາະ. ແຕ່ວ່າຫຼາຍຄົນ ທັງໆທີ່ເຮົາເປັນຄຣິສຕຽນ ເປັນລູກພະເຈົ້າ, ແຕ່ວ່າເຮົາບໍ່ໄດ້ໃສ່ໃຈ ບໍ່ໄດ້ຄຳນຶງເຖິງວ່າພະເຈົ້າຂອງເຮົາຄິດຢ່າງໃດ ຖ້າເຮົາເຮັດຢ່າງນີ້ ຖ້າເຮົາບໍ່ສັດຊື່ນະ. ດັ່ງນັ້ນຈຶ່ງເຮັດໃຫ້ພວກເຮົາເນາະ ບາງເທື່ອຄຣິສຕຽນກໍຜິດກັນຕະພຶດຕະພຶດ, ບາງເທື່ອກໍບໍ່ພໍໃຈກັນເນາະ. ເພາະຫຍັງ? ເພາະວ່າເຮົາບໍ່ມີຄວາມສັດຊື່ນະ ແລ້ວກໍບໍ່ເຮັດດີທີ່ສຸດເນາະ ພີ່ນ້ອງ. ອັນນີ້ແມ່ນສິ່ງທີ່ເຫັນຈາກໃນຊີວິດຂອງດານີເອນ. ຂໍໃຫ້ພະຄຳຂອງພະເຈົ້າໃນທີ່ນີ້ເນາະ ເປັນສິ່ງທີ່ຈະເຕືອນໃຈຂອງເຮົາ ໃຫ້ເຮົາກັບໃຈໃໝ່. ຢ່າລືມວ່າເຮົາດຳເນີນຊີວິດ ເຮົາເຮັດວຽກ ພີ່ນ້ອງຈະເຮັດວຽກອັນໃດກໍຕາມເນາະ, ອາຈານບໍ່ໄດ້ຫ້າມພີ່ນ້ອງເລີຍເດ້. ແຕ່ວ່າຢ່າລືມວ່າວຽກຂອງທີ່ເຮົາເຮັດນັ້ນ ຕ້ອງແມ່ນວຽກທີ່ຖືກຕ້ອງ. ອາແມນບໍ່ພີ່ນ້ອງ? ເປັນວຽກທີ່ບໍ່ຜິດກົດໝາຍ, ຖືກຕ້ອງຕາມປະເທດຊາດບ້ານເມືອງ. ແລະ ບາງເທື່ອເຮົາເປັນຜູ້ທີ່ວ່າຮັບໃຊ້ປະເທດຊາດບ້ານເມືອງ, ເຮົາມີສ່ວນ ກໍເປັນສິ່ງທີ່ດີນະ, ບໍ່ໄດ້ຜິດຫຍັງເລີຍ. ພະເຈົ້າບໍ່ໄດ້ຫ້າມເນາະ, ຂໍໃຫ້ເຮົາເຮັດດ້ວຍຄວາມສັດຊື່ນະ. ນັ້ນຈະເປັນທີ່ຖວາຍກຽດແກ່ພະເຈົ້າ, ຈະເຮັດໃຫ້ພະເຈົ້າໄດ້ຮັບກຽດຢ່າງມາກມາຍເນາະ. ອັນນີ້ແມ່ນພະຄຳຂອງພະເຈົ້າທີ່ຈະໜູນໃຈ. ແລະ ບາງຄັ້ງພວກເຮົາກໍຈະມີຄວາມທໍ້ໃຈວ່າ ແລະ ຂ້າພະເຈົ້າເປັນຄຣິສຕຽນ ແຕ່ວ່າກໍເຮັດບໍ່ໄດ້ດີ ພີ່ນ້ອງ. ໃນຖານະທີ່ເຮົາເປັນລູກພະເຈົ້າເນາະ, ພະເຈົ້າບອກວ່າບໍ່ມີສິ່ງໃດທີ່ວ່າເຮົາຊິເຮັດບໍ່ໄດ້. ສຳລັບພະເຈົ້າ ແມ່ນເປັນໄປໄດ້ເນາະ, ພະເຈົ້າເຮັດໄດ້ເນາະ, ພະເຈົ້າເຮັດໄດ້. ສິ່ງໃດທີ່ເຮົາເຮັດບໍ່ໄດ້ ພະເຈົ້າຊົງເຮັດໄດ້ເນາະ. ດັ່ງນັ້ນ ສິ່ງສຳຄັນຄືເຮົາໄວ້ວາງໃຈພະເຈົ້າເນາະ, ເຮົາຟັງພະເຈົ້າເນາະ, ເຮົາເຮັດຕາມທີ່ພະເຈົ້າບອກເນາະ. ອັນນີ້ແມ່ນສິ່ງສຳຄັນນະ. ແລະ ພະເຈົ້າຈະນຳເຮົາເນາະ ແລະ ສິ່ງທີ່ເຮົາເຮັດອອກມານັ້ນ ກໍຈະເຮັດໄດ້ດີເນາະ. ບາງຄັ້ງ ແມ້ແຕ່ຂ້າພະເຈົ້າເນາະ ບາງຄັ້ງການເຮັດວຽກກໍບໍ່ໄດ້ດີ. ບໍ່ແມ່ນຍ້ອນພະເຈົ້າໃດ, ບາງເທື່ອຍ້ອນຕົວເອງຂີ້ຄ້ານເນາະ, ບາງເທື່ອຍ້ອນເຮົາລະເລີຍ ປະປ່ອຍ ບໍ່ສັດຊື່ນະ, ວຽກກໍເລີຍບໍ່ແລ້ວ, ບາງເທື່ອກໍອອກມາບໍ່ໄດ້ດີເນາະ. ອັນນັ້ນແມ່ນຍ້ອນເຮົາເອງເນາະ. ແຕ່ວ່າກໍຂໍພະເຈົ້າເສີມກຳລັງໜູນໃຈພວກເຮົາທຸກຄົນ ໃນຖານະທີ່ວ່າເຮົາເປັນຄຣິສຕຽນ ເປັນລູກພະເຈົ້າ ໃຫ້ເຮົາສັດຊື່ຕໍ່ວຽກງານຂອງພວກເຮົາທີ່ເຮັດຢູ່ ທີ່ຮັບຜິດຊອບຢູ່ເນາະ. ພະເຈົ້າຊົງເຫັນເຮົາໄດ໋ເນາະ, ພະເຈົ້າຮູ້ເຮົາ, ພະເຈົ້າເບິ່ງເຮົາຢູ່ເນາະ. ດັ່ງນັ້ນໃຫ້ເຮົາທີ່ຈະເປັນຄົນທີ່ສັດຊື່ ເໝືອນກັບທີ່ດານີເອນເປັນຄົນທີ່ສັດຊື່ຫຼາຍເນາະ, ແລ້ວກໍເຮັດວຽກກໍເຮັດໄດ້ດີກວ່າຄົນອື່ນໆເນາະ. ແລ້ວກໍບໍ່ໄດ້ເຮັດໃນສິ່ງທີ່ເສື່ອມເສຍເນາະ ໃດໆເລີຍ. ນັ້ນຄືຊີວິດຂອງດານີເອນເນາະ, ນັ້ນກໍຄືຄວາມເຊື່ອທີ່ນຳໄປສູ່ຊີວິດເນາະ ພີ່ນ້ອງ. ແລະ ຂໍ້ທີສອງນະ ທີ່ເຮົາເຫັນຈາກຄວາມເຊື່ອຂອງດານີເອນທີ່ນຳໄປສູ່ຊີວິດນັ້ນກໍຄື ດານີເອນນີ້ລາວເພິ່ງພາພະເຈົ້າເນາະ, ລາວເພິ່ງພາພະເຈົ້າໃນທຸກໆສິ່ງທີ່ລາວເຮັດ ລາວຄິດເນາະ. ທຸກສິ່ງລາວຈະເພິ່ງພາພະເຈົ້າຢູ່ສະເໝີເນາະ. ເມື່ອກີ້ນີ້ເຮົາກໍໄດ້ອ່ານພະຄຳຂອງພະເຈົ້າໄປແລ້ວວ່າ ເມື່ອດານີເອນເປັນຄົນທີ່ສັດຊື່ເດັ່ນ ດີເດັ່ນເນາະ ຫຼາຍກວ່າຄົນອື່ນໆ, ດັ່ງນັ້ນຈຶ່ງມີຄົນທີ່ວ່າບໍ່ພໍໃຈເນາະ, ກໍເລີຍຊອກຫາຂໍ້ຈັບຜິດໃຫ້ກັບດານີເອນ. ແຕ່ວ່າສິ່ງທີ່ເພິ່ນຈັບຜິດນັ້ນກໍຄື ຖ້າຈັບຜິດນີ້ບໍ່ມີເລີຍ ຂໍ້ຕຳໜິເລີຍ. ດັ່ງນັ້ນຈັບຜິດກໍຄືຈັບຜິດກ່ຽວກັບຄວາມເຊື່ອຂອງດານີເອນ ກໍຄືກ່ຽວກັບກົດບັນຍັດຂອງດານີເອນ. ຢ່າງເຊັ່ນທີ່ວ່າດານີເອນເປັນຜູ້ທີ່ສັດຊື່ສະເໝີເນາະ. ດັ່ງນັ້ນ ໄປຈັບຜິດທີ່ວ່າລາວສັດຊື່ຫັ້ນນະເນາະ ເທົ່ານັ້ນເອງນະ, ບໍ່ມີຄວາມຜິດຫຍັງເລີຍເນາະ. ດັ່ງນັ້ນພວກທີ່ວ່າບໍ່ມັກເນາະ ກໍເລີຍໄປຫາກະສັດ ແລະ ຂໍໃຫ້ກະສັດເຮັດໜັງສືເນາະ, ກໍເລີຍໃຫ້ເຮັດໜັງສືເປັນກົດໝາຍນະ. ຖ້າເພິ່ນເຮັດກົດໝາຍວ່າພາຍໃນ 30 ວັນນີ້ຫ້າມ ບໍ່ໃຫ້ຜູ້ໃດຮ້ອງທູນຕໍ່ພະເຈົ້າຂອງຕົນ ຫຼືວ່າຂໍທູນຂໍຈາກພະເຈົ້າຂອງຕົນ ຜູ້ໃດຜູ້ໜຶ່ງເຮັດບໍ່ໄດ້ ນອກຈາກທູນຕໍ່ກະສັດຜູ້ດຽວເທົ່ານັ້ນເນາະ. ແຄ່ນີ້ເອງນະ ຫ້າມບໍ່ໃຫ້ທູນ ພາຍໃນ 30 ວັນເນີ້ຍ ບໍ່ໃຫ້ທູນຕໍ່ພະເຈົ້ານະ. ແລ້ວດານີເອນ ເມື່ອດານີເອນໄດ້ຍິນວ່າໜັງສືນີ້ໄດ້ຮັບການເຊັນລົງໄປແລ້ວເນາະ ສິ່ງທີ່ດານີເອນເຮັດນັ້ນກໍຄື ດານີເອນກັບເມືອບ້ານ ແລ້ວກໍເຮັດແນວໃດ? ດານີເອນເມື່ອໄດ້ຍິນສິ່ງເຫຼົ່ານີ້ ດານີເອນກໍບໍ່ໄດ້ກະວົນກະວາຍອີ່ຫຍັງ. ດານີເອນຮູ້ວ່າອັນນີ້ແມ່ນສິ່ງທີ່ຂັດຕໍ່ຄວາມເຊື່ອຂອງດານີເອນນະ ແຕ່ວ່າດານີເອນໄວ້ວາງໃຈເນາະ ເພິ່ງພາພະເຈົ້າໃນທຸກໆສິ່ງເນາະ. ສິ່ງທີ່ລາວເຮັດນັ້ນກໍຄື ອັນທີໜຶ່ງທີ່ລາວເຮັດນັ້ນກໍຄືລາວກັບເມືອເຮືອນຂອງລາວເນາະ. ພະຄຳພີໄດ້ບອກວ່າ ຢູ່ໃນຂໍ້ທີ 10 ເນາະ ວ່າລາວໄດ້ເມືອເຮືອນຂອງຕົນ ແລະ ຂຶ້ນໄປຊັ້ນທີສອງ ຊັ້ນເທິງ ແລ້ວກໍເປີດປະຕູປ່ອງຢ້ຽມໄປທາງນະຄອນເຢຣູຊາເລັມ ແລ້ວກໍຄຸກເຂົ່າລົງອະທິຖານເນາະ. ສິ່ງທີ່ເຮົາເຫັນກໍຄືລາວຄຸກເຂົ່າລົງອະທິຖານຕໍ່ພະເຈົ້າຂອງຕົນເນາະ. ການທີ່ລາວຄຸກເຂົ່າລົງຕໍ່ພະເຈົ້າຂອງຕົນນັ້ນເນາະ ເປັນສິ່ງທີ່ລາວເຮັດປະຈຳຂອງລາວຢູ່ແລ້ວ ເປັນຊີວິດປະຈຳວັນຂອງລາວຢູ່ແລ້ວເນາະ. ດັ່ງນັ້ນ ພວກທີ່ວ່າຢາກຈັບຜິດກໍຮູ້ວ່າລາວສັດຊື່ແບບນັ້ນ ລາວເຮັດແບບນັ້ນຢູ່ແລ້ວເນາະ ກໍເລີຍເອົາໃນສິ່ງທີ່ລາວເຮັດກໍຄືເອົານາງໄປຟ້ອງໃຫ້ກະສັດເນາະ ແລ້ວກໍເລີຍຖືກຈັບຜິດເທົ່ານັ້ນເອງເນາະ ແລະ ໃນຄວາມຜິດນີ້ກໍຄື ຕ້ອງໄດ້ ຖ້າຜູ້ໃດຜູ້ໜຶ່ງຝ່າຝືນໃນກົດນີ້ ເປັນກົດໝາຍຂອງຫຍັງ ເມເດຍກັບ ແລະ ເປີເຊຍແລ້ວເນາະ ນຳໄປໃຊ້ເປັນກົດໝາຍ. ຖ້າກະສັດອອກຄຳສັ່ງອັນໃດລົງນາມໄປແລ້ວ ປະທັບຕາແລ້ວເນາະ ຄືຈະປ່ຽນບໍ່ໄດ້ເດັດຂາດເນາະ. ກະສັດເມື່ອເວົ້າໄປແລ້ວຈະຄືນຄຳບໍ່ໄດ້ເລີຍເນາະ. ດັ່ງນັ້ນ ແມ້ວ່າກະສັດຮູ້ວ່າ ໂອ້ ນີ້ເປັນຄວາມຜິດພາດທີ່ວ່າພວກນີ້ເຂົາເຈົ້າເຮັດເພື່ອຈະຈັບຜິດຟ້ອງດານີເອນຊື່ໆເນາະ ລາວກໍຊ່ວຍບໍ່ໄດ້ເລີຍເນາະ. ເພາະວ່າຫຍັງ? ພວກເຂົາມາຕໍ່ວ່າວ່າ ກົດ ອັນນີ້ເປັນກົດໝາຍເດ້ເນາະ ເຮັດບໍ່ໄດ້ເດ້ເນາະ ພີ່ນ້ອງ. ອັນນີ້ຄືສິ່ງທີ່ກະສັດນີ້ຄືລາວປະຕິເສດບໍ່ໄດ້ວ່າເມື່ອໄດ້ເວົ້າໄປແລ້ວເນາະ ຄືຕ້ອງໄດ້ເຮັດຕາມເນາະ ບໍ່ມີທາງທີ່ຈະແບບຊ່ວຍດານີເອນໄດ້ເລີຍເນາະ. ດັ່ງນັ້ນຈຶ່ງຕ້ອງເຮັດແນວໃດ? ຈຳເປັນທີ່ຈະຕ້ອງໄດ້ເຮັດຕາມເນາະ. ດັ່ງນັ້ນ ແຕ່ວ່າເຖິງຢ່າງນັ້ນກໍຕາມ ດານີເອນຮູ້ວ່າຈະຕ້ອງມີຫຍັງເກີດຂຶ້ນ ຈະຕ້ອງຖືກຖິ້ມລົງໃນຖ້ຳສິງເນາະ ແຕ່ວ່າລາວກໍຖ່ອມໃຈລົງເນາະ ຖ່ອມໃຈລົງ ຄຸກເຂົ່າລົງ ອະທິຖານເນາະ ຕາມເຄີຍນະພີ່ນ້ອງ. ລາວບໍ່ໄດ້ຢ້ານທີ່ຈະຖືກຖິ້ມລົງໃນຖ້ຳສິງ ແຕ່ລາວກ້າໃນການທີ່ຈະເຂົ້າຫາ ເຂົ້າເຝົ້າພະເຈົ້າເນາະ ເປັນສິ່ງທີ່ຂັດຕໍ່ຂໍ້ຄຳສັ່ງຂອງກະສັດນັ້ນນະ ພີ່ນ້ອງ. ຫຼາຍຄັ້ງຄວາມເຊື່ອຂອງພວກເຮົາ ພີ່ນ້ອງ ບາງຄັ້ງເຮົາບໍ່ກ້າໃນການທີ່ຈະ ຂ້າພະເຈົ້າມາຄິດນະ ຖ້າເປັນຂໍ້ຄຳສັ່ງ ພີ່ນ້ອງ ຖ້າເປັນຂໍ້ຄຳສັ່ງວ່າ ຢ່າໃຫ້ພີ່ນ້ອງຮ້ອງທູນຕໍ່ພະເຈົ້າຂອງເຮົາ 30 ວັນ ພາຍໃນ 30 ວັນ ພີ່ນ້ອງ ຂ້າພະເຈົ້າຄິດວ່າຢູ່ໃນທີ່ນີ້ເປັນແນວໃດ? ຖ້າວ່າມີຄຳສັ່ງແນວນັ້ນ ສົມມຸດນະ ສົມມຸດວ່າອາຈານຄຳແພງບອກວ່າ ພີ່ນ້ອງ ພາຍໃນ 30 ວັນນີ້ ບໍ່ໃຫ້ຮ້ອງທູນຕໍ່ພະເຈົ້າ ໃຫ້ເຮົາພັກຜ່ອນກ່ອນ ພີ່ນ້ອງຊິວ່າແນວໃດ? ພີ່ນ້ອງກໍຄົງຈະເຢ້ ແມ່ນບໍ່? ແມ່ນບໍ່? ຂ້າພະເຈົ້າເຊື່ອວ່າພີ່ນ້ອງຈະວ່າເຢ້ນະ ເນາະ ໃຫ້ພັກຜ່ອນຊື່ໆເດ້ເນາະ ນະ. ແຕ່ວ່າດານີເອນບໍ່ໄດ້ເນາະ ຄືອັນນີ້ນີ້ບໍ່ໄດ້ມີໂທດດ້ວຍຊ້ຳໄປນະ ແຕ່ວ່າດານີເອນນີ້ບໍ່ໄດ້ ເຖິງແມ້ວ່າຕ້ອງຖິ້ມໃນຖ້ຳສິງເນາະ ລາວກໍຍັງຕ້ອງສັດຊື່ກັບພະເຈົ້າ ຄືລາວຕ້ອງ ເຮັດປະຈຳ, ຄຸກເຂົ່າລົງ, ຖ່ອມໃຈລົງເນາະ. ອັນນີ້ພະເຈົ້າ ນີ້ຄືເປັນຄວາມຖ່ອມໃຈ. ສຳລັບພະເຈົ້າ, ພະເຈົ້າຖືວ່າເປັນຄວາມຖ່ອມໃຈຂອງດານີເອນເນາະ, ຖ່ອມໃຈຕໍ່ພະເຈົ້າຢູ່ສະເໝີ, ໄວ້ວາງໃຈໃນພະເຈົ້າຢູ່ສະເໝີເນາະ. ເຖິງແມ້ວ່າຈະມີຫຍັງເກີດຂຶ້ນ, ລາວກໍໄວ້ວາງໃຈໃນພະເຈົ້າຢູ່ສະເໝີເນາະ. ດັ່ງນັ້ນ ອັນທີສອງທີ່ເມື່ອປະຕິເສດບໍ່ໄດ້ແລ້ວ ກໍຄືກະສັດຈະຕ້ອງໄດ້ຈັບ, ຕ້ອງໄດ້ມີຄຳສັ່ງຈັບດານີເອນຖິ້ມໃນຖ້ຳສິງເນາະ. ແຕ່ວ່າສິ່ງໜຶ່ງທີ່ເຮົາເຫັນໄດ້ກໍຄື ດານີເອນນີ້ເປັນຜູ້ຮັບໃຊ້ທີ່ມີຄວາມຈົງຮັກພັກດີກັບພະເຈົ້າອີ່ຫຼີເນາະ. ດັ່ງນັ້ນ ແມ້ແຕ່ກະສັດ ແມ້ແຕ່ພວກຂ້າລາຊະການກໍຍັງຮູ້ນະ. ກະສັດຈຶ່ງເວົ້າກັບດານີເອນວ່າ ດານີເອນ, ຂໍໃຫ້ພະເຈົ້າຜູ້ຊົງພະຊົນຢູ່ ຜູ້ທີ່ເຈົ້າຮັບໃຊ້ດ້ວຍຄວາມຈົງຮັກພັກດີນັ້ນ ຊ່ວຍເຈົ້າເຖີດນະ. ແລ້ວເອົາດານີເອນໄປຖິ້ມລົງໃນນັ້ນ ແລ້ວກໍບອກວ່າ ຂໍໃຫ້ພະເຈົ້າຜູ້ທີ່ເຈົ້າຮັບໃຊ້ ທີ່ເຈົ້າມີຄວາມຈົງຮັກພັກດີມາຕະຫຼອດຊີວິດຂອງເຈົ້ານັ້ນນະ ຊ່ວຍເຈົ້າເຖີດນະ. ອັນນີ້ແມ່ນສິ່ງທີ່ກະສັດເປັນຜູ້ເວົ້າເນາະ. ນັ້ນໝາຍຄວາມວ່າ ດານີເອນເປັນຜູ້ທີ່ແບບສັດຊື່ກັບພະເຈົ້າ ແລ້ວກໍມີຄວາມຈົງຮັກພັກດີກັບພະເຈົ້າຢູ່ຕະຫຼອດເນາະ, ຕະຫຼອດໃນຊີວິດຂອງລາວເນາະ. ລາວມີຄວາມຈົງຮັກພັກດີກັບພະເຈົ້າ ໃນການເປັນຜູ້ຮັບໃຊ້ພະເຈົ້າເນາະ ໃນຊີວິດຂອງລາວເນາະ. ເຖິງແມ້ວ່າຈະມີຄຳສັ່ງທີ່ຫ້າມ ແຕ່ວ່າລາວກໍຈົງຮັກພັກດີ, ລາວເຮັດບໍ່ໄດ້ເນາະ, ລາວເຮັດບໍ່ໄດ້ໃນການທີ່ວ່າບໍ່ໃຫ້ທູນຕໍ່ພະເຈົ້າ, ລາວເຮັດບໍ່ໄດ້ເນາະ. ຄືລາວຮັກພະເຈົ້າ, ລາວຕ້ອງໃກ້ຊິດກັບພະເຈົ້າເນາະ, ລາວຕ້ອງເພິ່ງພະເຈົ້າໃນທຸກໆສິ່ງທີ່ລາວເຮັດນັ້ນເນາະ. ດັ່ງນັ້ນ ໃນຊີວິດຂອງລາວ ຄວາມຈົງຮັກພັກດີຂອງລາວ, ເຮົາຈຶ່ງເຫັນວ່າ ເມື່ອດານີເອນເປັນຜູ້ທີ່ມີຄວາມຈົງຮັກພັກດີ, ພະເຈົ້າກໍບໍ່ໄດ້ປະຖິ້ມດານີເອນເນາະ ຢູ່ໃນຖ້ຳສິງເນາະ. ເຮົາກໍເຫັນວ່າພະເຈົ້າບໍ່ໄດ້ປະຖິ້ມດານີເອນໄວ້ໃນຖ້ຳສິງນັ້ນເນາະ. ພະເຈົ້າກໍໃຊ້ເທວະດາຂອງພະອົງລົງມາເນາະ ແລະມາປິດປາກໃນພວກສິງທັງຫຼາຍ ຝູງສິງເນາະ ບໍ່ໃຫ້ເຮັດອັນຕະລາຍກັບດານີເອນເລີຍເນາະ. ດັ່ງນັ້ນ ເຮົາຈຶ່ງ ພະຄຳຂອງພະເຈົ້າໃນທີ່ນີ້ເນາະ ແມ້ແຕ່ກະສັດກໍແບບກະວົນກະວາຍຈິດໃຈເນາະ. ພະຄຳຂອງພະເຈົ້າໄດ້ບອກວ່າ ກະສັດກໍຊອກຫາທາງຊ່ວຍກໍບໍ່ໄດ້ແລ້ວ, ດັ່ງນັ້ນຈຶ່ງໄດ້ຕັດສິນໃຈໃນການທີ່ຈະອອກຄຳສັ່ງໃຫ້ດານີເອນລົງໄປໃນຖ້ຳສິງນັ້ນ. ແຕ່ວ່າຕົວເອງກໍກັບຄືນເມືອ ແລ້ວກໍນອນບໍ່ຫຼັບທັງຄືນ ທັງກິນບໍ່ໄດ້ເນາະ. ແລ້ວກໍມື້ອື່ນຕື່ນແຕ່ເດິກແຕ່ເຊົ້າ ກໍຟ້າວຮີບລຸກ ແລ້ວກໍໄປທີ່ຖ້ຳສິງ ແລ້ວກໍໄປຮ້ອງ ໄປຄວນເວົ້າກັບດານີເອນວ່າ ດານີເອນເນາະ ພະເຈົ້າຜູ້ທີ່ເຈົ້າຈົງຮັກພັກດີນັ້ນໄດ້ຊ່ວຍເຈົ້າບໍ່ ແລ້ວບໍ່ເນາະ? ນີ້ເປັນຄຳຖາມທີ່ລາວໄດ້ໄປເນາະ. ແຕ່ວ່າດານີເອນກໍຕອບມາທັນທີເນາະ, ຄຳຕອບຊຶ່ງເຮັດໃຫ້ກະສັດເປັນແນວໃດ? ໂອ້ ພະເຈົ້າຜູ້ຍິ່ງໃຫຍ່ເນາະ ທີ່ເຈົ້າມີຄວາມຈົງຮັກພັກດີນັ້ນນະເນາະ ໄດ້ຊ່ວຍກູ້ເຈົ້າເນາະ, ເຈົ້າບໍ່ມີອັນຕະລາຍໃດໆ. ຮີບເອີ້ນຄົນມາເນາະ ແລ້ວກໍດຶງດານີເອນອອກຈາກຖ້ຳສິງຂຶ້ນມາທັນທີເນາະ ແລະ ໂດຍທີ່ວ່າຄວາມດີໃຈຂຶ້ນມາທັນທີ. ຫຼັງຈາກນັ້ນກໍຄືບໍ່ພໍໃຈກັບພວກຜູ້ຊາຍທັງຫຼາຍເນາະ ທີ່ວ່າຟ້ອງດານີເອນນັ້ນເນາະ. ແລ້ວກໍກະສັດກໍເລີຍອອກຄຳສັ່ງໃຫ້ຜູ້ຊາຍທັງ ວ່າມາຄົນດຽວຊື່ໃດ ມາທັງລູກ ລູກ ທັງເມຍ ໂອ້ໂຫ ມາທັງຄອບຄົວເລີຍ ແລ້ວໄປໂຍນຖິ້ມໃນຖ້ຳສິງນະ. ພີ່ນ້ອງ ຂ້າພະເຈົ້າກໍມາຄິດນະວ່າ ສິ່ງທີ່ເຂົາເຈົ້າເຮັດກໍຄືເຂົາເຈົ້າໄດ້ຟ້ອງດານີເອນແຕ່ຜູ້ດຽວເນາະ ແຕ່ວ່າເວລາທີ່ວ່າຜົນຂອງຄວາມຊົ່ວທີ່ເຮັດບໍ່ດີກັບດານີເອນນະ ກໍຄືຜົນຕາມມາກໍຄື ກະສັດເຮັດແນວໃດ? ມີຄຳສັ່ງໃຫ້ເອົາທັງລູກທັງເມຍ ໂອ້ ໄປຖິ້ມໃນຖ້ຳສິງເນາະ ຄືຫຼາຍເທົ່າເນາະ ຄວາມຜິດສອງສາມເທົ່າ ສີ່ເທົ່າເນາະ ລົງໄປ. ເພາະຫຍັງ? ລູກ ໝາຍຄວາມວ່າ ຖ້າຜູ້ຊາຍຄົນນັ້ນມີລູກຫຼາຍຄົນ ມີລູກສອງຄົນ ກໍເອົາລູກ ທັງລູກສອງຄົນ ແລະ ທັງເມຍດ້ວຍເນາະ ທັງຕະກູນເລີຍເນາະ. ອັນນີ້ຄື ໂອ້ ເນາະ ອັນນີ້ເປັນສິ່ງທີ່ໂຫດຮ້າຍຫຼາຍ ແລະ ພະຄຳຂອງພະເຈົ້າບອກວ່າ ເວລາທີ່ເຂົາເຈົ້າເອົາຄົນເຫຼົ່ານີ້ໄປຖິ້ມໃນຖ້ຳສິງ ຄົນເຫຼົ່ານີ້ເປັນຄົນຊົ່ວ ຖ້າຈະເວົ້າມາເນາະ ເປັນຄົນຊົ່ວ ຄົນບໍ່ດີ ຄົນບໍ່ສັດຊື່ເນາະ ພີ່ນ້ອງ ຄົນທີ່ບໍ່ດີ. ເປັນຫຍັງກະສັດຈຶ່ງເຮັດແນວນັ້ນ? ຖ້າຈະເວົ້າມານະ ຄົນຊົ່ວນີ້ນະ ຄົນຊອບທຳຄົນດຽວກໍດີກວ່າຄົນຊົ່ວຫຼາຍຄົນ ອາເມນບໍ່ພີ່ນ້ອງ? ດັ່ງນັ້ນ ຕະກູນຂອງຄົນຊົ່ວເນີ້ຍ ສົມຄວນຕາຍຊິຊະເນາະ ແມ່ນລູກຫຼານກໍບໍ່ດີ ດັ່ງນັ້ນຕ້ອງໄດ້ຖິ້ມລົງໄປເນາະ. ໂອ້ ອັນນີ້ເປັນບົດຮຽນເນາະ ເປັນບົດຮຽນທີ່ວ່າ ໂອ້ ເນາະ ສົມຄວນນະພີ່ນ້ອງ ຖ້າເປັນຄົນທີ່ບໍ່ດີຈຶ່ງສົມຄວນຕາຍເນາະ. ນີ້ຄືສິ່ງທີ່ເຮົາເຫັນຈາກການຊ່ວຍກູ້ຂອງພະເຈົ້າທີ່ ເພາະວ່າດານີເອນລາວເພິ່ງພາພະເຈົ້າ ລາວຄຸກເຂົ່າອະທິຖານ ມອບບັນຫາພາລະໜັກຂອງລາວໃຫ້ພະເຈົ້າ. ລາວບໍ່ໄດ້ກະວົນກະວາຍ ບໍ່ໄດ້ເຮັດຫຍັງ ແຕ່ວ່າລາວເຝົ້າພະເຈົ້າ ເຂົ້າເຝົ້າພະເຈົ້າເນາະ ເປັນສິ່ງທີ່ສຳຄັນ. ພີ່ນ້ອງທີ່ຮັກ ໃນເວລາທີ່ວ່າເຮົາມີບັນຫາ ຫຼືວ່າປະເຊີນຄວາມຍາກລຳບາກ ຫຼືວ່າຄວາມບໍ່ເຂົ້າໃຈເນາະ ມີຫຼາຍຢ່າງໃນຊີວິດຂອງເຮົາ ເຮົາອາດຈະປະເຊີນເໝືອນກັບທີ່ວ່າ ກໍຄົງຈະບໍ່ເຖິງຂະໜາດທີ່ດານີເອນໄດ້ພົບນັ້ນ ແຕ່ວ່າບາງຄັ້ງບັນຫາຂອງເຮົາອາດຈະນ້ອຍ ແຕ່ວ່າເໝືອນກັບສ່ຳພູເຂົາຄືກັນເນາະ ແຕ່ວ່າພະເຈົ້າເປັນພະເຈົ້າທີ່ເຮົາສາມາດໄວ້ວາງໃຈໄດ້ ພີ່ນ້ອງ. ພີ່ນ້ອງສາມາດທີ່ຈະເຂົ້າເຝົ້າພະເຈົ້າ ຮ້ອງທູນພະເຈົ້າ ມອບບັນຫາຂອງເຮົານັ້ນໃຫ້ກັບພະອົງເນາະ. ຖ້າວ່າເຮົາເປັນລູກພະເຈົ້າ ເປັນຜູ້ທີ່ສັດຊື່ກັບພະເຈົ້າ ໄວ້ວາງໃຈພະເຈົ້າແລ້ວ ພີ່ນ້ອງ ພະເຈົ້າຈະເປັນຜູ້ທີ່ຊ່ວຍກູ້ເຮົາເອງນະ ແລະ ພີ່ນ້ອງຈະປອດໄພ ພີ່ນ້ອງຈະມີຄວາມມີໄຊຊະນະຢ່າງແນ່ນອນເນາະ ເພາະວ່າພະເຈົ້າເປັນພະເຈົ້າທີ່ມີລິດເດດອຳນາດ ເປັນພະເຈົ້າທີ່ສາມາດເຫັນເຖິງຄວາມທຸກໃຈຂອງເຮົາໄດ້ເນາະ. ດັ່ງນັ້ນ ຂໍໃຫ້ເຮົາທີ່ຈະໄວ້ວາງໃຈໃນພະເຈົ້າຂອງເຮົາ ຂໍໃຫ້ເຮົາທີ່ຈະເພິ່ງພາພະເຈົ້າໃນທຸກໆສິ່ງໃນຊີວິດຂອງເຮົາ. ອາເມນເນາະພີ່ນ້ອງ. ອັນນີ້ແມ່ນສິ່ງສຳຄັນໃນຊີວິດຂອງພວກເຮົາເນາະ. ມີຫຼາຍຄັ້ງເຮົາມີບັນຫາ ບາງເທື່ອເຮົາບໍ່ໄດ້ເພິ່ງພາພະເຈົ້າ ບາງເທື່ອເຮົາໄປເພິ່ງພາສະຕິປັນຍາຂອງມະນຸດເນາະ. ດັ່ງນັ້ນຈະເຮັດໃຫ້ເຮົາເຈີບັນຫາຄືກັນເນາະ. ດັ່ງນັ້ນບໍ່ໃຫ້ເຮົາ ເວລາທີ່ເຮົາເຈີບັນຫາ ສິ່ງແລກໆກໍຄືໃຫ້ເຮົາເຂົ້າເຝົ້າພະເຈົ້າ ເປັນສິ່ງທີ່ສຳຄັນເນາະ. ເປັນສິ່ງທີ່ວ່າເຮົາຕ້ອງເພິ່ງພາພະເຈົ້າໃນທຸກໆສິ່ງທີ່ເຮົາເຮັດນັ້ນເນາະ ແມ່ນສິ່ງທີ່ພະເຈົ້າຈະນຳເຮົາ ພະເຈົ້າຈະຊ່ວຍກູ້ເຮົາເນາະ ເຮົາຈະປອດໄພເນາະ. ອັນນີ້ຄືສິ່ງທີ່ຢາກຈະເປັນທີ່ໜູນໃຈພວກເຮົາຜູ້ທີ່ເຊື່ອເນາະ. ແລະ ອັນທີສາມ ທີ່ຄວາມເຊື່ອທີ່ນຳໄປສູ່ຊີວິດຂອງດານີເອນນັ້ນເນາະ ກໍຄືຕ້ອງເຄົາລົບຢຳເກງພະເຈົ້າເນາະ. ອັນທີສາມກໍຄືຕ້ອງເຄົາລົບຢຳເກງພະເຈົ້າ. ເປັນຫຍັງຈຶ່ງວ່າຕ້ອງເຄົາລົບຢຳເກງພະເຈົ້າ? ເນື່ອງຈາກຊີວິດຂອງດານີເອນເປັນຜູ້ທີ່ເຄົາລົບຢຳເກງພະເຈົ້າຢູ່ແລ້ວ. ເນື່ອງຈາກຄວາມເຄົາລົບຢຳເກງພະເຈົ້າຂອງດານີເອນ ຈຶ່ງເຫັນເຖິງການໂຜດຊ່ວຍຂອງພະເຈົ້າໃນຊີວິດຂອງດານີເອນເນາະ. ດັ່ງນັ້ນກະສັດຈຶ່ງມີຄຳສັ່ງເນາະ. ພະຄຳຂອງພະເຈົ້າໄດ້ບອກວ່າ ກະສັດດາຣິອຸສເນຍ ໄດ້ມີຄຳສັ່ງນະ ໄປທົ່ວທັງອານາຈັກເນາະ ຢູ່ໃນຂໍ້ທີ 25 ຫາຂໍ້ທີ 27 ເນາະ. ກະສັດໄດ້ອອກຄຳສັ່ງໃຫ້ເຄົາລົບຢຳເກງພະເຈົ້າເນາະ. ກະສັດໄດ້ອອກຄຳສັ່ງຄືບໍ່ວ່າຈະປະຊາຊົນເນາະ ວ່າທຸກຊົນຊາດ ທຸກພາສາເນາະ ໃຫ້ຢຳເກງ ຕ້ອງເຄົາລົບຢຳເກງພະເຈົ້າຂອງດານີເອນເນາະ. ຈຶ່ງເຫັນວ່າໃນຂໍ້ທີ 1 ນີ້ຈຶ່ງບອກວ່າ ຕ້ອງຍອມຮັບການປົກຄອງຂອງພະເຈົ້າເນາະ. ຕ້ອງໄດ້ຍອມຮັບທຸກຄົນ ທຸກຍຸກທຸກສະໄໝ ຖ້າຈະເວົ້າມາເນາະ ຕ້ອງເຄົາລົບຢຳເກງພະເຈົ້າເນາະ. ເປັນຫຍັງຈຶ່ງຕ້ອງເຄົາລົບຢຳເກງພະເຈົ້າ? ຢູ່ໃນຂໍ້ທີ 26 ບອກວ່າ ເພາະວ່າພະອົງນັ້ນຊົງເປັນພະເຈົ້າຊົງຊີວິດຢູ່ ພະອົງຊົງປົກຄອງຕະຫຼອດໄປ ອານາຈັກຂອງພະອົງຈະບໍ່ຖືກທຳລາຍເລີຍ ລິດອຳນາດຂອງພະອົງຈະບໍ່ສິ້ນສຸດໄປຈັກເທື່ອ. ພີ່ນ້ອງເນາະ ຄືພະອົງເປັນພະເຈົ້າ ເປັນພະອົງ ພະເຈົ້າຜູ້ຊົງພະຊົນຢູ່ ແລະ ພະອົງປົກຄອງ ປົກຄອງຄືປົກຄອງເໜືອໂລກ ເໜືອອຳນາດ ເໜືອກະສັດທັງຫຼາຍໃນໂລກນີ້ ພີ່ນ້ອງ ແລະ ພະອົງປົກຄອງເໜືອຊີວິດຂອງພວກເຮົາທັງຫຼາຍເນາະ. ດັ່ງນັ້ນເຮົາທຸກຄົນຈຶ່ງຕ້ອງຍອມຮັບໃນການປົກຄອງຂອງພະອົງ. ອາດຈະມີຫຼາຍຄົນທີ່ບໍ່ຍອມຮັບໃນການປົກຄອງຂອງພະອົງ ເຖິງຢ່າງນັ້ນກໍຕາມ ແຕ່ວ່າພະອົງກໍຊົງປົກຄອງເໜືອຊີວິດຂອງພວກເຮົາຢູ່ດີເນາະ ເພາະວ່າພະອົງປົກຄອງເໜືອອານາຈັກຕ່າງໆເນາະ ເໜືອປະເທດຊາດບ້ານເມືອງຕ່າງໆເນາະ. ພະເຈົ້າເປັນພະເຈົ້າທີ່ປົກຄອງເໜືອ ເປັນພະເຈົ້າທີ່ປົກຄອງເໜືອກະສັດທັງຫຼາຍເນາະ ເໜືອປະເທດທັງຫຼາຍ ເໜືອອານາຈັກທັງຫຼາຍເນາະ. ດັ່ງນັ້ນເຮົາທຸກຄົນຕ້ອງຍອມຮັບໃນການປົກຄອງຂອງພະອົງໄດ້ເນາະ ບໍ່ວ່າທ່ານຈະເປັນຜູ້ເລັກນ້ອຍ ເປັນຜູ້ໃຫຍ່ ຜູ້ມີອຳນາດຕຳແໜ່ງ ພະເຈົ້າ ເຮົາປະຕິເສດບໍ່ໄດ້ ເຮົາຕ້ອງຍອມຮັບໃນການປົກຄອງຂອງພະອົງນະ ພະອົງຊົງພະຊົນຢູ່ເນາະ ໃນຍຸກຂອງເຮົາ ແລະ ໃນຍຸກຕໍ່ໆໄປດ້ວຍ ພະອົງຍັງຕ້ອງປົກຄອງຕະຫຼອດໄປເນາະ. ເຮົາອາດຈະຢູ່ໃນໄລຍະໃດໜຶ່ງ ເຮົາອາດຈະຢູ່ບໍ່ຮອດ 100 ປີ ແຕ່ວ່າຕໍ່ໆໄປ ພະອົງກໍຍັງປົກຄອງຂອງພະອົງ ຕັ້ງແຕ່ດານີເອນມາເຖິງອັນນີ້ກໍຫຼາຍພັນປີແລ້ວເນາະ ນະ ການປົກຄອງຂອງພະອົງຍັງຕ້ອງປົກຄອງຢູ່ສືບໆໄປເນາະ. ນີ້ເປັນສິ່ງທີ່ເຮົາທຸກຄົນຕ້ອງໄດ້ຍອມຮັບ. ນີ້ແຫຼະເປັນຂໍ້ຄຳສັ່ງທີ່ກະສັດດາຣິອຸສໄດ້ບອກ ໄດ້ສັ່ງໄວ້ເລີຍເນາະ ໃນທົ່ວຈັກກະພົບອານາຈັກຂອງລາວ ໃນການປົກຄອງ ລາວບອກວ່າໃຫ້ທຸກຄົນຕ້ອງຍອມຮັບໃນການປົກຄອງເນາະ ຕ້ອງຢຳເກງພະເຈົ້າຂອງດານີເອນເນາະ. ບໍ່ພຽງແຕ່ເທົ່ານັ້ນເນາະ ພະອົງ ສອງກໍຄື ພະອົງເປັນຜູ້ຊ່ວຍກູ້ເອົາຊີວິດເນາະ ພະອົງເປັນຜູ້ຊ່ວຍກູ້ເອົາຊີວິດ ກໍຄືຊ່ວຍກູ້ເຮັດໃນສິ່ງທີ່ງຶດງອກອັດສະຈັນ ກໍຄືພະອົງສາມາດເຮັດໃຫ້ສິງທັງຫຼາຍນີ້ນະ ປິດປາກຕົວເອງເນາະ ສາມາດໃຫ້ເທວະດາມາປິດປາກສິງ ບໍ່ໃຫ້ທຳຮ້າຍດານີເອນໄດ້ເລີຍເນາະ. ອັນນີ້ເປັນການອັດສະຈັນທີ່ ສິ່ງທີ່ໜ້າງຶດງອກປະຫຼາດໃຈເນາະ ທີ່ເປັນໄປບໍ່ໄດ້ ທີ່ບໍ່ມີໃຜສາມາດເຮັດໄດ້ເນາະ. ແຕ່ວ່າພະເຈົ້າຊົງເປັນຜູ້ເຮັດ ພະເຈົ້າເປັນຜູ້ກອບກູ້ຊີວິດຂອງດານີເອນເນາະ. ລາວໄດ້ລອດພົ້ນຈາກຖ້ຳສິງ ໂດຍທີ່ບໍ່ໄດ້ເຮັດອັນຕະລາຍໃດໆເລີຍ. ລາວຢູ່ກັບຝູງສິງໃນທັງຄືນເນາະ ຈົນສອດແຈ້ງເນາະ. ສິງກໍບໍ່ໄດ້ເຮັດອັນຕະລາຍເລີຍເນາະ. ນີ້ແມ່ນການຊ່ວຍກູ້. ດັ່ງນັ້ນພະເຈົ້າເປັນພະເຈົ້າຜູ້ທີ່ສາມາດເນາະ ມີລິດເດດອຳນາດທີ່ສາມາດຊ່ວຍກູ້ເອົາຊີວິດໄດ້ເນາະ. ດັ່ງນັ້ນພີ່ນ້ອງ ນີ້ແຫຼະຄືສິ່ງທີ່ເຮົາເຫັນຈາກຊີວິດຂອງດານີເອນເນາະ ແລະ ຂໍໃຫ້ເຮົາໄດ້ຢຳເກງພະເຈົ້າເນາະ. ພະເຈົ້າທີ່ເຮົາເຊື່ອນີ້ ກັບທີ່ພະເຈົ້າຂອງດານີເອນກໍແມ່ນພະເຈົ້າອົງດຽວ ພີ່ນ້ອງ ແມ່ນພະເຈົ້າດຽວເນາະ ພະເຈົ້າດຽວເນາະ ກໍຄືພະເຢຊູຄຣິດເນາະ. ພະເຢຊູຄຣິດຊົງເປັນພະເຈົ້າເນາະ. ພະຄຳຂອງພະເຈົ້າກ່ອນທີ່ພະເຢຊູໄດ້ມາຮັບສະພາບມະນຸດ ກໍໄດ້ບອກແລ້ວວ່າ ອານາຈັກຂອງພະອົງຈະປົກຄອງຢູ່ຕະຫຼອດໄປ ຄືຖ້ອຍຄຳຂອງພະເຈົ້າໃນທີ່ນີ້ເນາະ ແລະ ຈະບໍ່ສິ້ນສຸດເປັນຈັກເທື່ອເນາະ. ນັ້ນກໍຄືພະເຢຊູກໍໄດ້ມາຮັບສະພາບມະນຸດ ມາໄຖ່ບາບທັງຫຼາຍ. ຫຼັງຈາກນັ້ນພະອົງກໍຕາຍ 3 ວັນ ເປັນຂຶ້ນມາຈາກຄວາມຕາຍ. ພະອົງຊົງພະຊົນຢູ່ເນາະ ແລະ ພະອົງບອກວ່ານີ້ແຫຼະຄືພະອົງຊົງເປັນພະເຈົ້າເນາະ ຊົງເປັນພະເຈົ້າ ແລະ ເປັນຜູ້ທີ່ພວກເຮົາເຊື່ອໄວ້ວາງໃຈເນາະ ແລະ ອານາຈັກຂອງພະອົງ ພະອົງຊົງເປັນພະເຈົ້າຜູ້ຊົງລິດເດດອຳນາດ. ພະອົງເປັນຜູ້ດຽວທີ່ວ່າມີຊົງຊີວິດຢູ່ເນາະ ແລະ ຄວາມເຊື່ອໃນພະເຈົ້ານີ້ຈະນຳເຮົາໄປສູ່ຊີວິດ. ພະເຈົ້າບອກວ່າຜູ້ທີ່ເຊື່ອວາງໃຈໃນເຮົາ ຜູ້ນັ້ນຈະບໍ່ພົບຄວາມຕາຍເນາະ. ດັ່ງນັ້ນເຮົາຜູ້ທີ່ເຊື່ອ ພີ່ນ້ອງ ຄວາມເຊື່ອທີ່ແທ້ຈິງເນາະ ຈຶ່ງນຳໄປສູ່ການທີ່ວ່າມີຊີວິດເນາະ ພີ່ນ້ອງ. ນີ້ແມ່ນສິ່ງທີ່ສຳຄັນເນາະ. ຊີວິດໃນທີ່ນີ້ເນາະ ໝາຍເຖິງຊີວິດນິລັນດ້ວຍເນາະ ຊີວິດຂອງພວກເຮົາດຽວນີ້ດ້ວຍ ຊີວິດນິລັນດ້ວຍເນາະ. ຊີວິດດຽວນີ້ຂອງພວກເຮົາແມ່ນແນວໃດ? ກໍຄືພະເຈົ້າໃຫ້ເຮົາມີຊີວິດໂດຍທີ່ວ່າພົບຄວາມສະຫວັດດີພາບ, ພະເຈົ້າປົກປ້ອງຄຸ້ມຄອງເຮົາ ໃຫ້ເຮົາຍັງປອດໄພນີ້ນະ ໃຫ້ເຮົາມີໄຊຊະນະເນາະ. ອັນນີ້ແມ່ນຊີວິດຂອງພວກເຮົາ ໄດ້ມີຊີວິດທີ່ປອດໄພເນາະ ແລະ ຊີວິດນິລັນນັ້ນກໍຄືມີຢູ່ໃນພະເຈົ້າເນາະ ຄືກັນເນາະ. ດັ່ງນັ້ນ ພະຄຳຂອງພະເຈົ້າໃນທີ່ນີ້ຂໍເປັນທີ່ໜູນໃຈພວກເຮົາ ພີ່ນ້ອງຕ້ອງໄດ້ທົບທວນເຖິງຊີວິດໃນຄວາມເຊື່ອຂອງຕົວເອງດ້ວຍ. ຖ້າເຮົາບໍ່ໄດ້ລະມັດລະວັງເນາະ ວ່າເຮົາເຊື່ອສັດຊື່ບໍ່? ເຮົາໄດ້ເພິ່ງພາພະເຈົ້າບໍ່? ເຮົາໄດ້ຢຳເກງພະເຈົ້າຢ່າງທີ່ສົມຄວນບໍ່ເນາະ? ຖ້າເຮົາບໍ່ສັດຊື່ ຖ້າໃນຄວາມເຊື່ອຂອງເຮົາ ເຮົາບໍ່ມີຄວາມສັດຊື່ ພີ່ນ້ອງ ຖ້າໃນຄວາມເຊື່ອຂອງເຮົາ ເຮົາບໍ່ໄດ້ເພິ່ງພາພະເຈົ້າໃນທຸກໆສິ່ງທີ່ເຮົາເຮັດນັ້ນ ຖ້າຄວາມເຊື່ອຂອງເຮົາ ເຮົາບໍ່ໄດ້ມີຄວາມຢຳເກງພະເຈົ້າເລີຍເນາະ ພີ່ນ້ອງ ຊີວິດຂອງພວກເຮົາ ຄວາມເຊື່ອກໍເຊື່ອລ້າໆ ເຊື່ອບໍ່ມີປະໂຫຍດ ເຊື່ອບໍ່ໄດ້ມີຜົນເລີຍເນາະ ເປັນຄວາມເຊື່ອທີ່ບໍ່ສາມາດນຳເຮົາໄປສູ່ຊີວິດທີ່ປອດໄພ ຊີວິດນິລັນດອນໄດ້ເນາະ. ດັ່ງນັ້ນເຮົາຕ້ອງເຂົ້າໃຈເລີຍເນາະ ຄວາມເຊື່ອທີ່ແທ້ຈິງນັ້ນເປັນຄວາມເຊື່ອທີ່ວ່າສັດຊື່ເນາະ. ເຮົາຕ້ອງລະມັດລະວັງ ມີສິ່ງໃດເຮົາບໍ່ສັດຊື່ກັບພະເຈົ້າຫຼືເນາະ? ມີສິ່ງໃດທີ່ເຮົາບໍ່ໄດ້ເພິ່ງພາພະເຈົ້າຫຼື? ເຮົາຕ້ອງເພິ່ງພາພະເຈົ້າ. ມີສິ່ງໃດທີ່ເຮົາບໍ່ໄດ້ຢຳເກງພະເຈົ້າຫຼື? ເຮົາຕ້ອງໄດ້ຢຳເກງພະເຈົ້າເນາະ ໃນຊີວິດຂອງເຮົາໄດ້ເນາະ. ດັ່ງນັ້ນ ຖ້າດ້ວຍຄວາມເຊື່ອຂອງພວກເຮົາທີ່ເຮັດຢ່າງນັ້ນເນາະ ຈະນຳເຮົາໄປສູ່ຊີວິດ. ອາເມນເນາະພີ່ນ້ອງ. ດັ່ງນັ້ນພະຄຳຂອງພະເຈົ້າເນາະ ຈຶ່ງຢາກຈະສະຫຼຸບນະ ໃນເລື່ອງຄວາມເຊື່ອທີ່ນຳໄປສູ່ຊີວິດເນາະ ນັ້ນ ຄວາມເຊື່ອທີ່ນຳໄປສູ່ຊີວິດຂອງດານີເອນເນາະ ແລ້ວກໍຂອງພວກເຮົາ. ຄວາມເຊື່ອທີ່ນຳໄປສູ່ຊີວິດເນາະ ໜຶ່ງ ສະຫຼຸບໄດ້ກໍຄື ໜຶ່ງ ຕ້ອງເປັນຄົນທີ່ສັດຊື່ທີ່ສຸດເນາະ, ສອງ ຕ້ອງເພິ່ງພາພະເຈົ້າໃນທຸກໆສິ່ງເນາະ, ສາມ ຄືຕ້ອງເຄົາລົບຢຳເກງຕໍ່ພະເຈົ້າເນາະ, ຕ້ອງເຄົາລົບຢຳເກງຕໍ່ພະເຈົ້າເນາະ. ອັນນີ້ຄືສິ່ງທີ່ສະຫຼຸບໃນພະຄຳຂອງພະເຈົ້າໃນທີ່ນີ້ເນາະ ແລະ ຢາກຈະຝາກຄຳໜູນໃຈເນາະ ຊຶ່ງຢູ່ໃນພະຄຳພະເຈົ້າ ໃນພະຄຳເຢເຣມີ ບົດທີ 5 ຂໍ້ 7 ແລ້ວກໍໃນພະຄຳພີເຮັບເບຣີ ບົດ 11 ຂໍ້ 5 ຂໍ້ 6 ນະ. ໃນພະຄຳເຢເຣມີເນາະ ບົດ 17 ຂໍ້ 5 ແລ້ວກໍຂໍ້ 7 ເນາະ, ຂໍ້ 5 ບອກວ່າ ພະເຈົ້າຢາເວກ່າວວ່າ ຄົນໃດທີ່ວາງໃຈໃນມະນຸດ ແລະ ວາງໃຈໃນກຳລັງຂອງຕົນ ແລະ ໃຈ ກຳລັງຂອງຕົນ ແລະ ໃຈຂອງຕົນຫັນໜີໄປຈາກພະເຈົ້າຢາເວ, ຄົນນັ້ນກໍເປັນທີ່ສາບແຊ່ງແລ້ວເນາະ. ຂໍ້ ໃດທີ່ໄວ້ວາງໃຈໃນພະເຈົ້າຢາເວ ແລະ ຊອກຫາຄວາມປອດໄພໃນພະເຈົ້າຢາເວ, ຜູ້ນັ້ນຈະໄດ້ຮັບພະພອນເນາະ, ຜູ້ນັ້ນຈະໄດ້ຮັບພະພອນນະ. ແລະ ອີກຂໍ້ໜຶ່ງເນາະ ຢູ່ໃນພະຄຳເຮັບເຣີ ໃນພະຄຳເຮັບເຣີ ບົດທີ 11 ນະ ຂໍ້ 5 ຂໍ້ 6 ເນາະ ໄດ້ບອກວ່າ ເພາະເອໂນກມີຄວາມເຊື່ອແບບນີ້ ພະເຈົ້າຈຶ່ງຊົງຮັບເພິ່ນຂຶ້ນໄປ ເພື່ອບໍ່ໃຫ້ເພິ່ນພົບກັບຄວາມຕາຍ ແລະ ບໍ່ມີຜູ້ໃດພົບເຫັນເພິ່ນ ເພາະພະເຈົ້າຊົງຮັບເອົາເພິ່ນໄປແລ້ວ. ອັນໜຶ່ງ ກ່ອນທີ່ຊົງຮັບເອົາເພິ່ນຂຶ້ນໄປນັ້ນ ມີຜູ້ເປັນພະຍານວ່າເພິ່ນເປັນທີ່ພໍພະໄທພະເຈົ້າເນາະ. ແລະ ຂໍ້ 6 ແຕ່ຖ້າບໍ່ມີຄວາມເຊື່ອແລ້ວ ຈະເປັນທີ່ພໍພະໄທພະເຈົ້າບໍ່ໄດ້, ດ້ວຍວ່າຜູ້ທີ່ເຂົ້າມາເຝົ້າພະເຈົ້າໄດ້ນັ້ນ ຕ້ອງເຊື່ອວ່າພະອົງຊົງພະຊົນຢູ່ ແລະ ພະອົງຊົງເປັນຜູ້ປະທານລາງວັນໃຫ້ແກ່ຜູ້ທີ່ສະແຫວງຫາພະອົງເນາະ. ຂໍຝາກພະຄຳຂອງພະເຈົ້າໃນທີ່ນີ້ໃຫ້ກັບພີ່ນ້ອງເນາະ ແລະ ເຮົາຈະຂອບຄຸນພະເຈົ້າສຳລັບພະຄຳນີ້ດ້ວຍກັນ. ຂ້າແດ່ພະເຈົ້າ, ລູກສັນລະເສີນພະອົງ. ລູກຂອບຄຸນພະເຈົ້າສຳລັບພະຄຳຂອງພະອົງ. ຂອບຄຸນພະເຈົ້າສຳລັບຊີວິດຂອງດານີເອນທີ່ເປັນພະພອນ, ຄວາມເຊື່ອຂອງລາວທີ່ເປັນພະພອນໃຫ້ກັບພວກຂ້ານ້ອຍ. ພະເຈົ້າ ຂໍໃຫ້ຄຸນລັກສະນະທີ່ດີທີ່ສັດຊື່ຂອງດານີເອນ, ພະເຈົ້າ ຂໍໃຫ້ພະເຈົ້າທີ່ຈະໃສ່ໃນຄວາມສັດຊື່, ຄວາມເຄົາລົບຢຳເກງພະເຈົ້າ ໄວ້ໃນຊີວິດຂອງພວກລູກດ້ວຍ, ທີ່ພວກລູກຈະມີລັກສະນະຂອງພະອົງ ເຊັ່ນດຽວກັບທີ່ດານີເອນໄດ້ສັດຊື່ກັບພະເຈົ້ານັ້ນ. ພະເຈົ້າ ໃນຖານະທີ່ພວກລູກເປັນລູກຂອງພະອົງ, ຂໍໃຫ້ພະອົງທີ່ຈະຊົງເສີມກຳລັງພວກລູກ, ຊົງໂປດເມດຕາພວກລູກ, ໃຫ້ອະໄພພວກລູກໃນຊີວິດຂອງພວກລູກທີ່ຜ່ານມາ. ຖ້າມີສິ່ງໃດທີ່ພວກລູກຍັງຜິດພາດຢູ່, ພະເຈົ້າຂໍໃຫ້ພະອົງໄດ້ອະໄພ ຍົກໂທດພວກລູກດ້ວຍ ແລະ ຂໍໃຫ້ພະອົງໄດ້ຊົງນຳພາຊີວິດຂອງພວກລູກ. ຂໍພະວິນຍານບໍລິສຸດຂອງພະເຈົ້າທີ່ຈະຊົງນຳພາຊີວິດຂອງພວກລູກທີ່ຈະດຳເນີນຊີວິດໃນຄວາມເຊື່ອຢຳເກງພະເຈົ້າ ເໝືອນກັບທີ່ດານີເອນ ແລ້ວກໍໃຫ້ສຳແດງໃຫ້ຄົນອື່ນໆທີ່ຈະຮູ້ຈັກພະເຈົ້າ ແລ້ວກໍຢຳເກງພະເຈົ້າດ້ວຍ. ພະເຈົ້າ ດັ່ງນັ້ນລູກຈຶ່ງຂໍຂອບຄຸນພະເຈົ້າສຳລັບພະຄຳນີ້ ແລະ ຂອບຄຸນພະອົງ. ຂໍພະເຈົ້າອວຍພອນໃຫ້ລິດເດດອຳນາດໃນຖ້ອຍຄຳຂອງພະອົງ.